ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ ພ້ອມດ້ວຍທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງອຸດົມໄຊ ແລະ ຄະນະ ກໍໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ການຜະລິດຢູ່ຟາມໄກ່ທັນສະໄໝຂອງບໍລິສັດລາວພິນິກພັດທະນາກະສິກຳ ຢູ່ບ້ານກັດ ເມືອງໄຊ ແຂວງອຸດົມໄຊ ໃນວັນທີ 18 ມັງກອນນີ້. ທັງນີ້ກໍເພື່ອເປັນການຕິດຕາມ, ຊຸກຍູ້ ແລະ ໃຫ້ກຳລັງໃຈແກ່ຜູ້ປະກອບການໃນການດຳເນີນທຸລະກິດການລ້ຽງໄກ່ດ້ວຍລະບົບໂຮງເຮືອນ ແລະ ເຕັກໂນໂລຊີທີ່ທັນສະໄໝ ເພື່ອສະໜອງຜົນຜະລິດໃຫ້ແກ່ຕະຫຼາດພາຍໃນ. ໃນໂອກາດດຽວກັນນີ້, ທາງຄະນະນຳຂັ້ນສູງໄດ້ຮັບຟັງການລາຍງານກ່ຽວກັບສະພາບການດຳເນີນງານ ແລະ ແຜນການໃນຕໍ່ໜ້າ, ໂດຍສະເພາະແຜນການຂະຫຍາຍຟາມຂອງບໍລິສັດ ເພື່ອເພີ່ມກຳລັງການຜະລິດໃຫ້ຫຼາຍຂຶ້ນ. ໃນໂອກາດດຽວກັນນີ້, ທ່ານ ຄຳພັນ ເຜີຍຍະວົງ ກໍໄດ້ເນັ້ນໜັກໃຫ້ບໍລິສັດລາວພິນິກພັດທະນາກະສິກຳ ເອົາໃຈໃສ່ສອງບັນຫາສຳຄັນ ກໍຄື ສືບຕໍ່ເອົາໃຈໃສ່ຂະບວນການຜະລິດໃຫ້ໄດ້ຕາມເປົ້າໝາຍ ແລະ ຕົວເລກຄາດໝາຍທີ່ທາງບໍລິສັດໄດ້ກຳນົດໄວ້ຢ່າງມີປະສິດທິພາບ, ພ້ອມທັງໃຫ້ຄວາມສຳຄັນໃນການສ້າງຊັບພະຍາກອນມະນຸດ, ໂດຍເນັ້ນໃສ່ການສ້າງບຸກຄະລາກອນຄົນລາວໃຫ້ມີຄວາມຮູ້ຄວາມສາມາດ, ມີທັກສະໃນການນຳໃຊ້ ແລະ ຄວບຄຸມລະບົບເຄື່ອງຈັກທີ່ທັນສະໄໝໄດ້ດ້ວຍຕົນເອງ, ເພື່ອສ້າງຄວາມເຂັ້ມແຂງໃຫ້ແກ່ແຮງງານລາວ ແລະ ຮັບປະກັນຄວາມຍືນຍົງໃນການດຳເນີນທຸລະກິດ.